ຕາຍແລ້ວ ຢູ່ດີມີແຮງແລ້ວນະຕອນນີ້ນະ ເດີ ມາຊ່ວຍຊີວິດເດີ. ປອດໄພແລ້ວລະ ປອດໄພແລ້ວ. ມັນມີໝົດອ້າຍໝົດພີ່ໄປຊ່ວຍ ພໍ່ແມ່ໄປຊ່ວຍເນາະ ມີຊີວິດລອດ. ຂອບໃຈຫຼາຍ ຂອບໃຈຫຼາຍເດີ. ປອດໄພກັນທຸກຄົນແລ້ວລະ ປອດໄພກັນທຸກຄົນແລ້ວ. ຂອບໃຈຫຼາຍໆເດີ ທີ່ໃຫ້ຊີວິດໃໝ່ເຮົາເດີ ອ້າຍເດີ ຂອບໃຈຫຼາຍໆ. ຄັບ ທຸກຄົນໄດ້ຊ່ອຍກັນກໍເປັນຄວາມສຳເລັດ ໄດ້ຊ່ອຍກັນແລ້ວເນາະ ປອດໄພແລ້ວ. ໄປກ່ອນເດີ ກູ້ໄພເອີຍ. ໄປ ເອົາຕໍ່ໄປໃສ່. ມື້ນີ້ນີ້ກິນຕົ້ມໄກ່ມື້ນີ້ນະ ເພາະວ່າມື້ຄືນກິນເລືອດແປງແລ້ວ. ຕ້ອງຕອນແນ່. ໂອ້ ຂອບຄຸນເດີ ຂອບຄຸນເດີ ຂອບໃຈຫຼາຍ ຂອບໃຈຫຼາຍ. ຕົ້ມໄກ່ກັບເຂົ້າໜຽວ. ຄັບ ຂອບໃຈຫຼາຍ. ໄປ ເຮົາໄປປະໄວ້ບ່ອນໃດບ່ອນໜຶ່ງວະ? ເອົາໄປພຸ້ນລະ. ສະບາຍດີ. ຄັບ. ຂອບໃຈຫຼາຍໆເດີ ໃຫ້ຊີວິດໃໝ່ຄືນ້ອງເດີ. ຄັບຜົມ ຄັບ ຄັບ ເອົາ ດີໃຈນຳ ດີໃຈນຳ. ຜູ້ຊິໄດ້ອອກມາບໍ່ ມີຊີວິດຢູ່ລອດລະ. ຄັບ ຄັບ ເອົາ ທຸກຄົນຊ່ອຍກັນນັ້ນລະ ເອົາ ຄັບ ຊ່ອຍກັນທຸກພາກສ່ວນ. ຂອບໃຈເດີ ຂອບໃຈຫຼາຍ ໆ. ນີ້ເຂົ້າເຊົ້າ ໃຫ້ລາວກິນເຂົ້າເຊົ້າຢູ່ນີ້ກັນ. ໂອ້ ເຕັມໄມ້ເຕັມມືເລີຍຕອນນີ້. ມາ ມາ ໂຕ ເອົາໄປໄວ້ພຸ້ນໄປ. ແລ້ວອັນນັ້ນ ຄິດຈັ່ງໃດຕອນຢູ່ໃນຫັ້ນ? ຄິດວ່າເຈົ້າຂອງຊິລອດບໍ່? ໂອ້ ກໍມີແຕ່ຄິດ ມີແຕ່ມັນນັກກູ້ໄພແຫຼະ ຈັ່ງວ່າຊິລອດ. ຄັນມັນນັກກູ້ໄພບໍ່ມາກໍບໍ່ມີຊິລອດ. ເປີເຊັນໜຶ່ງກໍຍັງບໍ່ມີລະ. ປົກກະຕິອັນຝົນຕົກເຂົ້າຖ້ຳກັນຢູ່ບໍ່? ແມ່ນ ປົກກະຕິເຂົ້າ ຝົນມາຮອດນີ້ບໍ່ມີໃຜວ່າບໍ່ເຂົ້ານະ ຝົນເຂົາກໍເຂົ້າ. ປົກກະຕິນີ້ ແຕ່ເກົ່ານີ້ກໍຝົນໜັກ ໜັກກວ່ານີ້ໃດ໋. ແຕ່ເຮົາເຂົ້າ ຄິດວ່າມັນເປັນນຳຫຍັງ ຄືນ້ຳມັນຄືເຂົ້າໄປອຸດຈັ່ງຊັ້ນ? ກໍບໍ່ເຂົ້າໃຈ. ມັນມີບໍ່ໃຫຍ່ ໂຕ ມັນຮອດລະດູ ບໍ່ ມັນເຕັມແລ້ວ ນ້ຳມັນຈະປົກກະຕິເລີຍ ນ້ຳມັນຈະໄຫຼ. ບໍ່ໃຫຍ່ໝ່ອງໂຖງສາມນັ້ນບໍ່? ເອີຍ ແຖວສາມແຍກນັ້ນບໍ່? ແມ່ນ ແມ່ນ ຂຶ້ນເທິງນັ້ນມັນເປັນໂຖງໃຫຍ່ ທີ່ໂຖງໃຫຍ່ທີ່ຢູ່ເທິງຫັ້ນ ໝ່ອງແນວສາມແຍກຫັ້ນນະ. ແມ່ນ. ເຂົາສຳເລັດເຂົ້າກັນປົກກະຕິ ຄືເຂົາເຂົ້າໄປນະ ແຕ່ວ່າບໍ່ມີນ້ຳ ບໍ່ມີນ້ຳເລີຍ. ຢູ່ໃນຫັ້ນປອບໃຈກັນບໍ່? ປອບໃຈກັນ ປອບໃຈເລີຍ ປອບໃຈ ສາມັກຄີກັນ ສາມັກຄີນະ. ຜູ້ນັ້ນທິມນີ້ ກອດຄໍເດ ໂອ້ ຕາຍກໍຕາຍ ຕາຍແຮງກໍພ້ອມແຮງເລີຍ ອອກກໍພ້ອມອອກເດ້ ສັນຍາດຽວນະ ສີ່ຄົນນີ້ນະ. ໃຫ້ເພິ່ນອອກກ່ອນນະ ມື້ນັ້ນນະ ອົກຊີ ສີ່ໄດ້ຫ້າເນາະ ໝໍມືດອີກ ເອົາມືດ. ມື້ນັ້ນນະເພິ່ນ ຜູ້ໃດເປັນຫົວໜ້າທີມເພິ່ນ? ຜູ້ໃດເປັນຫົວໜ້າທີມ? ຈ່າດຳ ພາໝູໄຫ້ບໍ່? ເພິ່ນໄຫ້ແລ້ວ ຢູ່ນ້ອງກໍໄຫ້ ຄິດຮອດຄອບຄົວເດ້ເນາະ ຄິດຮອດລູກ ຄິດຮອດແມ່. ອອກມາ ນ້ຳມັນແຫ້ງຫຼາຍ. ໂອ້ຍ ລູກຊາຍກໍຜູ້ເຖົ້າອ້ວນນັ້ນເດ້ ຜູ້ທີສອງ ລົງໄປມັນບໍ່ຈຸເພດານຖ້ຳ ຜູ້ທີໜຶ່ງກໍລູກຈັນ ເພິ່ນກໍມາຄູ່ມື້ເດ້ ມາຊ່ວຍ ມາຕາມເຊືອກເລີຍ. ເປັນງານເດ້ ລຳມຸດອອກມາ ນີ້ລະ ຄັນວາງລາຍເຊືອກໄວ້ ມັນກະງ່າຍເວລາອອກມາ ເພາະວ່າຕອນນັ້ນພໍອອກມາໄດ້ຜູ້ໜຶ່ງແມ່ນບໍ່ລະ? ກະຟ້າວສູບນ້ຳໃຫ້ນ້ຳມັນລົດແມ່ນບໍ່? ຖ້າເຫັນນ້ຳລົດອອກມາເລີຍບໍ່? ອາການຫາຍໃຈ ດຳເລີຍ ດຳອອກມາເລີຍ. ຢູ່ບໍ່ໄຫວແລ້ວ ແລ່ນ ແຕ່ວ່າອັນພວກເຂົ້າພວກອາຫານໝູ່ຂ້ອຍຢູ່ໃນຖົງຊີ້ນະ ໝູ່ເຈົ້າກິນໝົດແລ້ວຫວາ? ບໍ່ໄດ້ກິນນະ ບໍ່ຮູ້ເດ້ ພາອອກ ພາອອກ ພາຊອກຄົນມາຊ່ວຍເນາະ ແຕ່ວ່າເຮົາອອກຮອດພີ້ເນາະ ກຽມຊິອອກໂຕນີ້ແຫຼະ ບໍ່ມີໃຜຈັກຄົນ ກັບຄືນໄປເອົາໄອ້ນ້ອງສາມຄົນນີ້ ເຂົາມາພໍດີ ເຂົາຂຶ້ນມາຮອດດຳກ້ອນຫີນໃຫຍ່ໆຢູ່ ມັນມີນັ້ນໄກບ່ອນປະທໍ່ເນາະ ແລ້ວພໍດີວ່າເຂົາເຈົ້າວ່າ ໂອ້ ອອກໝົດແລ້ວ ອອກໝົດແລ້ວ ມາກອດຄໍດຽວ ໂອ້ ເຮົາລອດຕາຍແລ້ວ ລອດຕາຍແລ້ວ ອອກມາ ອອກມາແລ້ວເຫັນກາເຟຢູ່ຫັ້ນນະ ກວດໄປກວດມາ ທຳອິດເຫັນສາມຊອງເນາະ ໂອ້ ບໍ່ຄົບຄົນ ໂອ້ຍ ໄປເບິ່ງຄືນນີ້ກ່ອນ ເທື່ອມີຈັກຄົນ ຈັກຫໍ ພໍດີຄົບຄົນ ໄປເຫັນອີກຫໍໜຶ່ງ ພໍດີສີ່ຄົນ ຜູ້ລະຫໍ ກິນກາເຟແລ້ວກໍກອດຄໍດຽວອອກມາ. ໂອ້ ວາງໄວ້ໃນຫັ້ນເດ້ ມັນເປັນອິນດີເຈວ ໜ້າທີ່ນັ້ນເຫັນຫຍັງກໍກິນເບິດເລີຍນະ ໃຫ້ຢູ່ເອງນະ. ກາເຟແດງນີ້ນະ ກາເຟ ກາເຟແດງວ່າ ຜູ້ໃດເອົາເຂົ້າໄປນະ? ໃຊ່ຫວາ? ຮູ້ແຫຼະ ມັນຫິວ ເຮົາມີທີ່ເມົາແລ້ວ ດຽວເອົາເຂົ້າໄປຢູ່ ມາແທກຄວາມດັນຂຶ້ນແທ້ ກາເຟມັນຊອງໜຶ່ງ ກາເຟແດງຄົນລະ ມັນຫິວພໍດີ ເຂົາກໍບໍ່ຮູ້ວ່າຕາຍແລ້ວ ກິນກໍເມື່ອຊູວ່າ ເອີ ມັນລອດປາກຖ້ຳ. ຮູ້ບໍ່ວ່າຢູ່ຈັກມື້? ບໍ່ຮູ້ເລີຍ. ບໍ່ຮູ້ເດືອນຮູ້ຕາວັນເລີຍ ແຕ່ລະມື້ເຮັດຫຍັງ? ບໍ່ຮູ້ ມີແຕ່ລະມື້ກໍນັ່ງກອດເຂົ້າຢູ່. ຄິດວ່າ 17 18 ມື້ໄດ້ຫັ້ນນະ. ນັ່ງກອດເຂົ້າ ມັນມືດ ມັນມືດ ມັນບໍ່ຮູ້ຕາເວັນ ມັນບໍ່ຮູ້ກາງຄືນແມ່ນບໍ່? ມັນກໍເລີຍຄິດວ່າ 18 ມື້ ແຕ່ວ່າທີ່ຈິງເຮົາຫຼົງແມ່ນບໍ່? ຫຼົງ ເອີ ຫຼົງ ບໍ່ແມ່ນວ່າຕິດ 18 ມື້ ທີ່ຈິງຕິດຈັກມື້? 11 11 ມື້. ກ່ອນທີ່ນັກປະດານ້ຳຊິໄປພໍ້ຫັ້ນ ກ່ອນໜ້າມື້ແລກຫັ້ນ ມັນມີຄືຈັ່ງຟອງອາກາດມັນດັນນ້ຳປຸບໆໆໆໄປບໍ່? ມີ. ເອີ ນັ້ນຄືວັນແລກທີ່ຄູເບັນໄປແລ້ວ ໄປໄມ່ເຖິງ ກໍເລີຍກັບມາກ່ອນ. ຄັນໄປແຕ່ມື້ນັ້ນນະເຫັນແລ້ວ ເພາະວ່າ ແຕ່ວ່າເພິ່ນບໍ່ໄປ ມື້ນັ້ນ ອາກາດໃນຖັງມັນ ມື້ນັ້ນຍ້ອນວ່າໝູ່ເຈົ້າຮ່ອນແຮ່ ແຮ່ມັນເລີຍມາຂວາງທໍ່ ມັນດັນເຂົ້າໄປໄດ້ໜ້ອຍໜຶ່ງ ມັນກໍເລີຍຕີກັບນັ້ນ ຄູເບັນນັ້ນ. ອໍ ນ້ຳມັນສອຍລົງມາແຕ່ພີ້ເດ້ ສອຍມາ ມາຕັນເລີຍ. ເຮົາກໍຄິດວ່າຊິຕັນຮູເພິ່ນລະໄດ໋ຫັ້ນ ຮູມັນນ້ອຍໆເນາະອາຈານເນາະ. ເອີ ແມ່ນ ຮູມັນແຄບ ຮູມັນແຄບ. ອັນ ເຫັນຜີບໍ່ໃນຖ້ຳ? ມີແຕ່ຄົນຖາມເລື່ອງນີ້ ເຫັນຢູ່ຫວາ? ໂອ້ຍ ເຫັນ ຫຼືຝັນ? ຄືເວົ້າວ່າມັນນອນບໍ່ຫຼັບຫັ້ນນະ. ກໍມີ ເຫັນຫຍັງ? ເຫັນຢູ່ ໄປເຫັນ ໄດ້ຍິນຍ່າງໄປຍ່າງມາ ໄດ້ຍິນຢູ່. ບໍ່ແມ່ນໄທເຈົ້າຂອງຍ່າງບໍ່? ບໍ່ ນອນ ນອນອິງຜາຢູ່ນະ. ມື້ມີຄົນມາຢຽບໜ້າແນ່ໆ ສອງສາມເທື່ອ ມີໄຟສາຍແລ້ວບໍ່ເຫັນ. ເປັນຈັ່ງໃດ ເຂົາເອົາໜ້າມາຈຸ? ແບບວ່າຢຽບໜ້າແນວນີ້ແຫຼະ. ເຮົາຄິດວ່ານັກກູ້ໄພມາ ແຕ່ວ່າ ນ້ອງຊາຍນີ້ລະ ຮູ້ມື້ຊິອອກກັນ ເຮົາກໍຢ້ານແຮງເນາະ ຢູ່ກໍຕາຍ ໄປກໍຕາຍລະໄປ. ເຫັນເພິ່ນຈູງແຂນມື້ນີ້ລະ ຍ່າງໄປຍ່າງມາ. ໂອ້ ມັນຫັ້ນລຸກຂຶ້ນມາແລ້ວບໍ່ຮູ້ໂຕເດ້ນະ. ນີ້ນະ ເຫັນວ່າ ຖາມວ່າມຶງໄປໃສ ມຶງຂີ່ບໍ່? ບໍ່ໄດ້ຂີ່ນະ ມີຄົນຈູງແຂນໄປ ຈັບແຂນກັບຄືນມາ ມັນບໍ່ຮູ້ໂຕ. ມັນຍ່າງ ເອົາ ແລ້ວຕອນບໍ່ຮູ້ໂຕນັ້ນ ແຕ່ວ່າຂ້າງໃນນະ ຮູ້ສຶກຫຍັງບໍ່? ໃນຂ້າງໃນນະ ຮູ້ສຶກຫຍັງບໍ່ວ່າ ຮູ້ວ່າຈັ່ງໃດ? ແຕ່ວ່າຊິລົງແຕ່ຫວ່າງນ້ຳຫັ້ນ ກໍຊິແນວຫຼາຍກໍຍ່າງລົງນ້ຳໃຫ້ແຫຼະນະ ພໍດີຄວບຄຸມຮ່າງກາຍບໍ່ໄດ້ແລ້ວ. ເຮົາໄປດຶງ ມັນຊິລົງໄປ ແລ້ວເຫັນພໍ່ອອກມາຫາແມ່ນບໍ່? ໃນຝັນຫັ້ນບໍ່? ບໍ່ຝັນເລີຍ ເຫັນເລີຍແຫຼະ ເຫັນຈ້າວ່າ ລາວພໍ່ວ່າ ຢ່າລົງໄປຫຼາຍ ຢ່າລົງໄປຫຼາຍ ແນວນີ້ນະ ຫ້າມລັດນີ້ລັດນັ້ນລະ ເຂົາວ່າຢ່າລົງໄປ. ເປັນພໍ່ເຮົາເອງ. ແມ່ນ. ຕອນນີ້ພໍ່ເຮົາຢູ່ໃສ? ພໍ່ເສຍ ພໍ່ເສຍແລ້ວ. ອໍ ພໍ່ມາຄຸ້ມຄອງ. ແລ້ວມີຜູ້ໃດຝັນຫຍັງບໍ່ບັດນີ້? ແຕ່ຫົວໜ້າເພິ່ນໄດ້ຝັນຄັກບໍ່ຄັກ? ຝັນວ່າເຂົາໄຂທາງໃຫ້ສາມມື້ຊັ້ນ ເປີດທາງໃຫ້ອອກກັນ ພາຍໃນສາມມື້ນີ້. ເຈົ້າ. ສາມມື້ ມື້ນັ້ນນະ ຝັນນັ້ນນະ ຮຸ່ງມາກໍໄດ້ສອງມື້ ມື້ເຂົາດຳນ້ຳ ເຮົາຊິອອກກໍອອກບໍ່ໄດ້ ໄດ້ສັນຍານຳຈຸນີ້ວ່າ ຄັນອອກລະອອກສີ່ຄົນພ້ອມດຽວ ຄັນຢູ່ກໍຢູ່ສີ່ຄົນພ້ອມດຽວ ຕາຍກໍຕາຍພ້ອມຢູ່. ເຂົານັກດຳນ້ຳມາເຊີອົກຊີ ເຮົາມາຮອດກາງນ້ຳໄດ້ປະມານ 12-13 ແມັດນີ້ ສະເດີດ ອົກຊີນີ້ມັນຍັງເມເລີຍຢູ່ປາກນີ້ ອອກແລ້ວ. ກິນນ້ຳຈັກອົງ ໂອ້ ກິນນ້ຳຈະໄປອີ່ມໝົດເລີຍ. ມານ້ຳ ແລ້ວກັບມາຕອນເຊົ້າມາເນາະ ໜາວໝົດຄືນນະ ມັນປຽກໝົດເລີຍເນາະ ຕອນເຊົ້າມາຕັດສິນໃຈວ່າ ປົກກະຕິນີ້ເວົ້ານຳເຮົາທຸກມື້ ທຸກມື້ ມື້ນັ້ນມາເລີຍບໍ່ເວົ້ານຳເລີຍເດ້ ມື້ນັ້ນ ກັບອອກມາເຊົາເລີຍ ເຫັນແລ້ວ ໃສ່ອົກຊີບໍ່ໄດ້ເລີຍເດ້. ດີໃຈບໍ່? ເຫັນເພິ່ນເອົາໄປໃສ່. ໂອ້ ນ້ຳຕາຕົກທຸກຄົນເລີຍ. ແລ້ວແມ່ນວ່າເຮົາຕັດສິນໃຈຕອນເຊົ້າມາ ແມ່ນວ່າ ອໍ ນ້ອງເອີຍ ມື້ນີ້ຕັດສິນໃຈແລ້ວ ເຮົາຊິໄປກ່ອນ ຊອກທາງອອກ. ລາວລະຈັບເຫຼັກສະແລັງແຍ່ໆ ແລ້ວດຳນ້ຳໄປແຍ່ໆ ດຳນ້ຳ ອອກເລີຍນະ ອອກມາ. ເຫັນເຊືອກຢູ່ບໍ່? ເອີ ເຫັນຢູ່ ແຕ່ວ່າອອກມາຮອດນອກ ໄປບ່ອນກະປົມໄດນີ້ ໄດຈູບກົ້ນນີ້ບໍ່ຕື່ນ. ພະຍານາກຄາບກົ້ນ ຄິດວ່າພະຍານາກ ຄິດວ່າພະຍານາກເລີຍເນາະ ບໍ່ຮູ້ວ່າເຂົາເຈົ້າປົມໄດໃສເນາະ ຄິດວ່າພະຍານາກ ຈູບກົ້ນເລີຍ. ໂອ້ ຕື່ນມັນແຮງວ່າເນາະ ໄຕ້ໄຟກັນ ຄົວໄປຄົວມາ ແລ້ວເຈີສາຍເຊືອກ ແລ້ວສັນຍານເຂົາ 3 ບາດ. ເຮົານັດໝາຍແລ້ວ ຄັນຮອດຝັ່ງຝັ່ງນີ້ລະ ບ່ອນກະປຸມໄດລະ ເຮົາຊິສັນຍານເຂົາສາມເທື່ອ ຊິດຶງເຊືອກ. ເອີ ດຶງເຊືອກສາມເທື່ອລະມັນ ມາໄດ້. ເອີ ມາໂລດ ເຮົາເວົ້າ. ສ່ວນຂອງເຮົານີ້ ອັນໄຟສາຍມັນເບິດ. ເຮົາລະຂຶ້ນໄປເນາະ ຄິດຊິຈວບໄອ້ນ້ອງມາກູ້ໄຟລະ ຊິເອີ້ນເຂົາມາຊ່ວຍເຫຼືອຢູ່ໃນຫັ້ນເນາະ ແຕ່ວ່າຖືກເວລາເຂົາພັກຜ່ອນເດ້ເນາະ. ແລ້ວກໍໂທດເຂົາເຈົ້າບໍ່ໄດ້ເດ້ເນາະ ມັນມິດມັນເມື່ອຍນະ ເຮົາລະອອກມາຮອດພີ້ໄດ໋ ຮອດສາມແຍກ ອອກນີ້ນ້ຳລົງພີ້ລະ ບໍ່ເຫັນຈັກຄົນລະ ກັບຄືນມາຫາອ້າຍນ້ອງອີກ. ເອີ ຍັງຫ່ວງໝູ່ຢູ່. ພໍດີອ້າຍນ້ອງກັນດຳນ້ຳອອກມາ. ຄັນຜົມລົງໄປນັ້ນຊິພໍ້ຊຸມເຈົ້າເລີຍ ເພາະວ່ານີ້ຕອນ ບໍ່ໄດ້ ກຳລັງອັນແຕ່ງໂຕຊິລົງໄປ. ເອີ ແຕ່ ຄັນອອກມາເລີຍເຈີເລີຍແທ້. ເຂົ້າມາ ເພາະຕອນນັ້ນແບ່ງງານກັນສອງສ່ວນ ເຮົາລົງໄປເປີດນ້ຳຂ້າງລ່າງນະ ໄປເປີດນ້ຳປາຍທາງ ບາງທີແຖວໆສອງຄົນຢູ່ ຄາດວ່າຫັ້ນນະ ແລ້ວກໍທາງນີ້ກຳລັງຕຽມຊຸດລົງໄປ ເຮັດງານໄປຄູ່ກັນ ເຮັດວຽກໄປຄູ່ກັນ ຄາວໜຶ່ງກໍໝູ່ເຈົ້າກໍຂຶ້ນມາ. ຖ້າລ່ວງນ້ຳ ນ້ຳຂ້າງລ່າງນະ ມັນພຸ່ງອອກໄປເລີຍ ມັນເປັນຕານ້ຳອອກທາງພຸ້ນ. ຕອນເຮົາອອກກໍມັນນ້ຳມັນແຫ້ງ ເປັນຊ່ອງຫີນເນາະ ມັນທາງນີ້ກໍຫີນ ທາງນີ້ກໍຫີນ ເຫັນຊ່ອງວ່າງໜ້ອຍດຽວຊະມິ. ແລ້ວກໍອັນນັ້ນກໍເອົາເຫຼັກສະແລັງແທງ ບ່ອນເວລາ ບ່ອນເຮົາຢ້ານມັນຕຳຫີນນັ້ນນະ ເຮົານັ້ນບໍ່ໄດ້ເຄີຍດຳນ້ຳໃດ. ຖາມເຂົາເຈົ້າໂລດຢູ່ບ້ານ ບໍ່ມັກໄປຊອກປູຊອກປາເດ້ ມີແຕ່ຊອກທາງບົກ. ໄດ້ຫງາຍໜ້າຂຶ້ນມາ ແຫງນໜ້າຂຶ້ນມາໃສ່ ແລ້ວມັນດຳ ແລ້ວມັນເອົາເຫຼັກສະແລັງນີ້ ກະວ່າມັນຫົວເຮົາບໍ່ໂດນຫີນ ເອົານີ້ເອົາຂຶ້ນກ່ອນ ແຍ່ຂຶ້ນມາ ໂອ້ ບໍ່ມີຫີນ ເຮົາຈະຂຶ້ນມາຫັນໃຈນີ້ລະ ພໍຈະເຮົາດຳລົງອີກ ໄປເລີຍ ເອົາເຫຼັກແຍ່ຂຶ້ນມາອີກ ກະວ່າມັນບໍ່ຖືກ ແຕ່ວ່າມັນກໍບໍ່ໄດ້ແຮງຫຼາຍ ບໍ່ໄດ້ແຮງຫຼາຍ ມັນກໍມີແຄ່ຊ່ອງອາກາດ ເພາະໃຫ້ເຮົາເງີຍໜ້າ ເງີຍໜ້າຫັນໃຈແລ້ວນະ ແລ້ວເຮົາລະອອກໄດ້. ແຕ່ຄັນມວນນ້ຳມັນເຕັມພື້ນທີ່ໝ່ອງທີ່ຢູ່ນັ້ນ ກໍຖືວ່າມັນລົງໃນລະດັບໜຶ່ງເລີຍນະ ລົງຫຼາຍ ເພາະວ່າຄັນເບິ່ງແບບພາບລວມໆ ແບບ ແມ່ນໆ ຫ້ອງທີ່ມັນເກັບນ້ຳໄດ້ຫຼາຍຫັ້ນນະ ແມ່ນ ກໍລົງຫຼາຍໆ ແຕ່ມັນຫຼຸດ ມີອາການ ແຕ່ວ່າມັນຈະມີຊ່ອງ ມັນຊ່ອງເຕັມນີ້ ບ່ອນນີ້ມັນເຕັມ ແຕ່ວ່າບ່ອນນີ້ມັນພົງອອກໄດ້ນະ ເຮົາຈະດຳໄປສອດຢູ່ນີ້ ມັນເປັນແນວນີ້ເນາະ ພົງນີ້ມັນແບບວ່າພົງມັນລີບອອກມາບ່ອນຈຳເຈົ້າປົງໄດດູດເນາະ ມັນລີບເຂົ້າໃນນີ້ເນາະ ແລ້ວໄປບ່ອນເຮົາ ເຮົາຢູ່ເພິ່ນວ່າ ພົງບໍ່ເອົາອ້າໜ້ອຍໜຶ່ງຫັ້ນນະ ມັນໃຫຍ່ ມັນໃຫຍ່ ອັນດຳນ້ຳມາ ອັນວ່າໄດ້ ອັນບ້ານພະຍານາກວ່າເດ້ ແມ່ນແລ້ວ ມີແຕ່ສອງແນວ ເຂົາກໍຖອຍອອກມາເດ້ ຖອຍອອກມາ ຕອນນັ້ນນະ ຕອນທີແລກນີ້ເຮົາໄປຢູ່ແຄມແຕະນ້ຳເນາະ ບັດເຫັນຍິນສຽງອັນອົກຊີດັງປຸກໆມາ ເຮົາຖອຍມາເລີຍ ຢ້ານ ຢ້ານ ເຮົາກັບອ້າຍເພິ່ນໄດ້ຢູ່ສອງຄົນ ແຕ່ບໍ່ເຫັນແສງໄຟ ໄດ້ຍິນແຕ່ສຽງ ແມ່ນ ເຮົາມາຢ້ານວ່ານັກ ເພື່ອຈະມີຄົນມາຊ່ວຍ ມື້ນີ້ນັກກູ້ໄພມາ ມື້ນີ້ວ່າບໍ່ແມ່ນພະຍານາກ ພະຍານາກມັນຈະບໍ່ມີສຽງນີ້ ມາເຫັນແສງໄຟເນາະ ມັນໄຟສ່ອງໄຟ ໂອ້ ຄົນເນາະ ເຂົາວ່າບໍ່ແມ່ນພະຍານາກດອກ ວ່າຕອນ ແມ່ນແສງໄຟເດ້ເນາະ ແສງໄຟຢູ່ນັກໆ ດຳໆ ເຫັນມື້ໃດມັນແນວມັນ ໂອ້ ພໍແຕ່ມາ ເຈີນ້ຳຕາມັນຕົກຢູ່ເທິງ ບໍ່ຄິດເລີຍ ໂອ້ ດີໃຈຂະໜາດ ໂອ້ ຄົນເປັນຮ້ອຍເລີຍ ຄືຂ້າງນອກອະ ມັນວ່າ ໂອ້ ດີໃຈ ພວກຄຸນນີ້ດັງແລ້ວ ຄູເບນກັບມິສເຕີມິໂກະ ແມ່ນ ຮັບໜ້າທີ່ຄາດການໄວ້ທີ່ເຮົາເຮັດແຜນທີ່ ຂຽນແຜນທີ່ອອກມາ ເອົ້າ ຄູ ຢູ່ນີ້ລະ ບໍ່ເກີນນີ້ລະ ວ່າຊັ້ນ ກໍເລີຍຕັ້ງຊື່ໃຫ້ວ່າເນີນ 30 ເພາະວ່າຄາດວ່າຈະໄປປະມານ 25 ເຖິງ 30 ແມັດ ແມ່ນໆ ລາວກໍໄປແລ້ວກໍ ໂອ້ຍ ເຈີວ່າ ປະມານນັ້ນນະ ປະມານ 25 ຫຼື 30 ແມັດ ດຽວຄູເບນລາວກໍມາເລີຍ ແລ້ວກໍທີມງານກູ້ໄພໄທ ເຂົາເຈົ້າລົງໄປພັກຂ້າງລ່າງ ພວກເຮົານອນເຝົ້າປາກຖ້ຳ ດຽວເພິ່ນກໍມາ ດຽວກໍໄດ້ລົມນຳເພິ່ນ ດຽວເວົ້ານຳເພິ່ນ ຂອບຄຸນເພິ່ນຄືກັນ ເພິ່ນກໍເປັນສ່ວນສຳຄັນ ທຸກຄົນສຳຄັນໝົດເດ້ ທຸກຄົນສຳຄັນໝົດ ພໍ່ແມ່ກຳເນີດໃໝ່ນະ ນີ້ນະ ໃໝ່ຍ້ອນບໍ່ໄດ້ ອາຍມັນໄຫ້ຕາຍທຸກມື້ຢູ່ ເຮົາແມ່ນຮູ້ວ່າໄຫ້ກວ່າໝູ່ນະ ບັດນີ້ກໍເຮັດສິນ ເຮັດບຸນເຮັດທານ ຮັກສາສິນ ແລ້ວກໍຮັກແຜ່ນດິນ ເຮັດໃນສິ່ງທີ່ມັນຖືກຕ້ອງເນາະ ເຮັດຫຍັງກໍໃຫ້ມັນຖືກຕ້ອງ ບັດນີ້ແລ້ວມັນທາງລົງໄປນີ້ມັນແຄບ ກໍຢ່າໄປອີກເຖາະ ເຮັດວຽກອື່ນ ເຮັດວຽກແນວອື່ນເດີ ເຈົ້າ ເຈົ້າ ຂອບໃຈຫຼາຍ ໆ ຂໍໃຫ້ ໂອ້ ຄັນບໍ່ເຈີແນວນີ້ກໍບໍ່ມີບົດຮຽນແຫຼະ ແບບນີ້ ໃຫ້ຊີວິດໃໝ່ນີ້ດີຂຶ້ນກວ່າເກົ່າ ເຈົ້າ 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 ດີຂຶ້ນກວ່າເກົ່ານີ້ ກວ່າເກົ່າຫຼາຍເດ້ ເຈົ້າ ເຈົ້າ ໃຫ້ພໍ້ໂອກາດດີໆເດ້ ແມ່ນ ແລ້ວກໍຢ່າລືມຮັກ ແລ້ວກໍຫວງແຫນປະເທດ ພັດທະນາປະເທດເຈົ້າຂອງ ເຈົ້າ ເຈົ້າ ພື້ນແຜ່ນດິນ ແມ່ທໍລະນີເປັນບຸນເປັນຄຸນໃຫ້ນ້ຳໃຫ້ເຂົ້າກັບພວກເຮົາ ເອົາ ດູແລເຈົ້າຂອງ ແລ້ວກໍເບິ່ງແຍງຄົນໃນຄອບຄົວ ຮັກສາມັກຄີກັນໄວ້ ໃຫ້ຮູ້ວ່າຊາດໜຶ່ງເຄີຍໃຊ້ຊາດຮ່ວມກັນແລ້ວ ແລ້ວກໍຜ່ານຄວາມເປັນຄວາມຕາຍນຳກັນແລ້ວ ແລ້ວກໍໄປສຶກສາວິທີການຂຶ້ນຂອງພະຍານາກໃໝ່ເດີ ຄັບ.